ຊ່ອຍຊ່າງເພິ່ນຫິ້ວອັນນີ້ເຂົ້າກ່ອນເນາະ. ໃຫ້ມັນ ສູງອີ່ຫຼີແນວເທິງເນາະ. ຕອນລາວຕອນມັນແຫ້ງຈະຕົກນະ. ຂຶ້ນມາລອບໜ້າພຸ້ນເດີ ຊິຕັດຜົມໃຫ້ເດີ. ໂດຍ. ເນາະ ລອບນີ້ເມືອປ່າກ່ອນ. ໂດຍ. ເນາະ ເບິດເວລາເນາະ ລອບນີ້. ໂດຍ. ລົງໄປຮັບອັນເອົາລົດກ່ອນພີ່ນ້ອງເອີຍເນາະ. ອີກອຶດໃຈດຽວພີ່ນ້ອງເອີຍເນາະ ອີກບໍ່ກີ່ຂັ້ນຕອນ. ມື້ນີ້ແລ້ວບໍ່ຊ່າງອັນບັນໄດມື້ນີ້? ຍັງມັນບໍ່ເຂັງ. ຍັງບໍ່ເຂັງ ຍັງເຮັດບໍ່ໄດ້ເນາະ. ມັນຕັ້ງແມ່ມັນໄດ້ບໍ່ລະ? ປ້າ ເພິ່ງສັງເກດເຫັນນັ້ນນະພີ່ນ້ອງເອີຍເນາະ. ປ້າ ມີຫຍັງຫ້ອຍຕຳຍ່າງຢູ່ເທິງເຮືອນລາວນະ. ໜໍ່ໄມ້ເດ້ພີ່ນ້ອງເອີຍ ໜໍ່ໄມ້ຖົງເນາະ ໜໍ່ໄມ້ດອງ ເປັນການຖະໜອມໜໍ່ໄມ້ໄວ້ກິນຍາມແລງ. ຍັງຢູ່ນີ້ ປອກໜໍ່ໄມ້ ໂອ້ ຫຍົບໆຢູ່ເນາະ. ສະບາຍດີເນາະ. ນັ່ງລົງ ນັ່ງລົງລູກ. ໂອ້ ຫາໜໍ່ໄມ້ ໃຜໄປຫານີ້? ລູກເຮົາ. ນ້ອງທອນນີ້ບໍ່ໄປຫາລູກ? ສອງຄົນ. ນ້ອງທອນ ເຈັບມືລູກເຮົາບໍ່ໃຫ້ໄປ. ເກັ່ງແທ້ເນາະ ນ້ອຍໆກໍຊ່ອຍແມ່ຫາພີ່ນ້ອງ. ອັນນີ້ຊິເຮັດທີ່ໃດບໍ່ນີ້ ເອົາໄປຂາຍບໍ່? ຢາກຂາຍ ຢາກເບິ່ງບຸນ ເຂົາເຮັດບຸນ. ເພິ່ນຊິມີບຸນຢູ່ນີ້ມື້ອື່ນນີ້ບໍ່? ໂດຍ ແພງ. ແຕ່ວ່າຢູ່ໃນລາວນີ້ເນາະ ແຕ່ເກົ່າເນາະ. ໂດຍ. ປະມານລ້ານຫ້າ ໝູເນາະ. ໂດຍ. ແລະແບ້ເດ້ບາດນີ້ ເຈົ້າວ່າມີແບ້ນຳບໍ່? ແບ້ປະມານເທົ່າໃດ? ປະມານນ່ອງໜຶ່ງນີ້ແຫຼະແບ້ກະເນາະ. ໂດຍ. ວ່າຊິເອົານ້ອຍຫຼາຍມັນກະຄືວ່າໂພດເນາະ. ໂດຍ. ປະມານນ່ອງໜຶ່ງ ແບ້ໂຕໜຶ່ງ ແລ້ວກະມີຫຍັງອີກແດ່ເຈົ້າເວົ້ານະ? ໄກ່. ມີໄກ່ອີກ. ໄກ່ຈັກໂຕ? ໄກ່ປະມານ 10 ໂຕ. ອໍ ໂຕ. ຂອງນົວ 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 ຂອງນົວ. ສະບາຍດີເດີ ກະຕິ່ງແດງແທງໃຈ. ສະບາຍດີ. ແມ່ນບໍ່ ກະຕິ່ງແດງຢູ່ບໍ່ລະ? ເບິ່ງໆ. ແມ່ນແລ້ວນີ້ ເປີດເບິ່ງ ເປີດເບິ່ງ ເຕັມລົດອະຍະ. ໂດຍ. ຂອງນົວພີ່ນ້ອງເອີຍ. ກະສອບບັກໃຫຍ່ ກະສອບບັກໃຫຍ່ ນີ້ແຫຼະ ແບກເລີຍ ກະສອບກະທິ່ງແດງນີ້ເດີ ກະທິ່ງແດງນີ້. ໂດຍ. ໄຫວຢູ່ບໍ່? ຍໍເມຍຍັງໄດ້. ຄອນກຸ້ມໂລດນີ້ ໂພດຢູ່ດອກ. ເນາະ ໂຕເນາະ ເບິດເວລາທາງເຮົາກໍໄດ້ພີ່ນ້ອງເອີຍເນາະ ຊິໄດ້ລ່ຳລາພາຈາກກ່ອນລອບນີ້. ເມືອຮັບລົດກ່ອນພີ່ນ້ອງເອີຍ ມື້ອື່ນເນາະ. ລົດມາຮອດສູນແລ້ວວ່າຊັ້ນ. ເມືອຮັບນ້ອງຊາຍກ່ອນບາດນີ້. ຫຼັງຈາກກັນໃຫ້ເພິ່ນຢືມໄປໃຊ້ 2 ເດືອນພີ່ນ້ອງເອີຍເນາະ. ຍຶດຄືນກ່ອນບາດນີ້. ກ່ອນຊິກັບປົງກັບບ້ານ ທາງບ່າວຈັນກໍເຂົ້າມາອັບເດດເຮືອນນ້ອງເຈືອງອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ເຂົ້າມາບັນຍາກາດຕອນສວຍໆເນາະ. ມັນມີໂຕຂີ້ລ້າຍນີ້ເດ້. ບໍ່ເປັນຫຍັງ ມີແຕ່ຊິຄືນ ຄືນໂຕໃຫຍ່ເນາະ. ຮຽບຮ້ອຍ ທີ່ຄັກຢູ່ໄດ້ ງາມເນາະ ອໍເລີ ເພິ່ນຍັງຊິໃສ່ຕົວປົກເທິງມັນຢູ່ເດ້ເນາະ. ປົກກັນ ເບິ່ງໄມ້ເຂົ້າໄປເດີ. ພີ່ນ້ອງເອີຍ ບໍ່ພໍກໍເຮັດໃຫ້ມັນພໍໄດ້ບາດນີ້ເນາະ. ຕົວນີ້ນີ້ໄວ້ໃສ່ຮາວບັນໄດນີ້. ຊິພໍຢູ່ ພໍຢູ່ເນາະ. ເປະຢູ່ເນາະ. ເປະ. ຕຳກັນແລ້ວບາດນີ້ເນາະ. ຕຳກັນແລ້ວບາດນີ້ພີ່ນ້ອງເອີຍ ສີ່ຊ່ອງ ປາໂທ້ ເອົາ ຢ້ານນອນບໍ່ຫຼັບອີກແລ້ວ ເມຍມື້ແລງນີ້ເນາະ. ນ້ອງເຈືອງ ສະບາຍດີນ້ອງເຈືອງ. ສະບາຍດີ. ເອົາ ນີ້ເພີ່ມມາອີກ 250 ໂຕນີ້. ຫຼາຍຄັກ ເມຍບໍ່ໄດ້ຫຼັບໄດ້ນອນແລ້ວມື້ແລງນີ້. ຈັກເມຍຊ່າງ ບໍ່ຈັກເມຍເຈືອງແລ້ວ. ໃຄຢູ່ຊ່າງປືດແລ້ວບໍ່ໄດ້ອັນມີເມຍ. ແມ່ນ. ມີແຕ່ຜູ້ສາວ. ແມ່ນ. ເປືອງເງິນນີ້ແຫຼະນີ້ເນາະ ເປືອງເງິນຄ່ານ້ຳມັນແດ່. ໂອ້ຍ ເພິ່ນເຮັດອັນນັ້ນຖານເນາະ ສອງຂັ້ນ ຖານບັນໄດລາວ ພີ່ນ້ອງເອີຍ. ຂຸດເອົາຂີ້ດິນໃສ່ ບັນໄດໄວ້ໃສ່ນະ ບໍ່ມີທາງລົງເລີຍນະ. ຊ່າງບໍ່ມີທາງລົງແລ້ວ ພີ່ນ້ອງເອີຍ. ໂອ້ ມີແຕ່ຊິຮັບທາງພໍ່ນ້ອງສອນເພິ່ນ. ເດ້ ໃສ່ທາງນີ້ກໍໄດ້. ໂອ້ ງາມເນາະ ພີ່ນ້ອງເນາະ. ໃສ່ລູກຕົງລູກຕິ່ງເຂົ້າໄປ ໂອ້ ຍ້ອມສີສະແລັກແບບເຄືອບເງົາເຂົ້າໄປແຮງຄັກແລ້ວນີ້ ພີ່ນ້ອງເອີຍເນາະ. ອໍ ຫຼື ຍັງບານປະຕູເນາະ. ຍັງບານ. ບານນ້ອຍບານໃຫຍ່ ພີ່ນ້ອງເອີຍ. ບານນ້ອຍແປດໃບ ບານໃຫຍ່ໃບໜຶ່ງເນາະ. ຕ້ອງຖ້າທາງບ່າວຊຽງພຸ້ນເດີ ເພິ່ນງົບນຳບ່າວຊຽງເພິ່ນ ພີ່ນ້ອງເດີ. ຈັກເພິ່ນຊິມາມື້ໃດເນາະນີ້ເນາະ. ຈັ່ງວ່າເພິ່ນຍັງບໍ່ທັນໄດ້ເຫັນບອກທີມງານເນາະ. ຄັນຊິເປັນນັ້ນກໍຊິເປັນມື້ອື່ນບໍ່ ພີ່ນ້ອງເອີຍ ເພິ່ນຊິມາເນາະ. ເອົາ ແລ່ນມາຫາກັນໄດ້ ເອົາດິນເຂົ້າໄປແລ້ວມາເອົາ ນ້ອງເອີຍ. ບໍ່ທຸບກໍໄດ້ ບໍ່ທຸບແລ້ວມັນຍັງບໍ່ແຂງ. ເອົາເຂົ້າເຕັມແລ້ວເອົານ້ຳມາເອົາ ມັນຈັ່ງ ເອົານ້ຳມາ. ແໜ້ນຄັກ. ພໍດີເຕາະ. ທາງປ້າລຸງ FC ເພິ່ນວ່າ ຢ່າລືມບອກຊ່າງເດີວ່າຊັ້ນ. ເຮືອນແລ້ວວ່າຢ່າລືມໃຫ້ເພິ່ນເຮັດປະຕູເດັກນ້ອຍໃຫ້ແດ່ວ່າ. ໂອ້ ປະຕູອັນນີ້ບໍ່? ໝ່ອງປິດອັນນີ້ບໍ່? ປະຕູເດັກນ້ອຍນະ ໝ່ອງນ້ອງເພິ່ນນີ້ນະ. ໂດຍ ແມ່ນ ມັນຕ້ອງໃສ່ໄມ້ນັ້ນແຫຼະເນາະ. ໄມ້ນິ້ວ ໄມ້ນິ້ວເນາະ. ເອີ ໄມ້ນີ້ກໍໄດ້ ໄມ້ສະຫຼາ ໄມ້ສະຫຼາເອົາກໍໄດ້ເນາະ ກັນເອົາ. ຕີ ແມ່ນແຫຼະ ຍັງເຫຼືອຢູ່ ພີ່ນ້ອງເອີຍ. ແລ້ວຫາເພິ່ນທາງຊ່າງໃຫ້ແດ່ວ່າຊັ້ນ. ພໍໄດ້ງັບອອກງັບເຂົ້າເນາະ. ແມ່ນ ເວລາ ງັບໄປທາງນີ້ ມີບາງຄັ້ງມາເພິ່ນກໍຂໍອັນເນາະ. ເດັກນ້ອຍ ເປັນການເງິນສູງຈັກ. ຄຶ້ມໆ ຄືຝົນຊິຕົກມື້ນີ້ເນາະ. ທ້າວພະລັກນ້ອຍ ຄືບໍ່ໄດ້ຍິນສຽງມື້ນີ້ເນາະ? ພະລັກນອນບໍ່ມື້ນີ້? ໂອ້ຍ ວ່າຊິໄດ້ເຫັນກັນກ່ອນຊິກັບບ້ານ ເພິ່ນນອນຊ້ຳບາດນີ້. ແລ້ວກັນຊິເມືອປະໄດ້ເດ້ທາງນີ້ເດີ. ໄດ້ຍິນແຕ່ແມ່ເພິ່ນຢູ່ທາງໃນເຮືອນພຸ້ນ ພີ່ນ້ອງເອີຍ. ເນາະ ເວລາກ່ອນເນາະ ພຸ້ນແຫຼະ ວັນທີ 25 26 ພຸ້ນແຫຼະ ຊິຂຶ້ນມາໃໝ່ເນາະ ກ່ອນຊິຮອດປີໃໝ່ ກ່ອນຊິໄດ້ຢູ່ນຳຄອບນຳຄົວອີກ ພີ່ນ້ອງເອີຍເນາະ. ກໍຊິໄດ້ຂຶ້ນມາອີກລອບໜຶ່ງ ຈັກມື້ສອງມື້. ຮ້ອນມື້ນີ້ ພີ່ນ້ອງເອີຍເນາະ ອາກາດຄຶ້ມໆ ແດດແຮງໆ ມື້ນີ້. ແຜງກາຍມາຫານ້ອງເຈືອງເນາະ. ຄືຊິແລ້ວຢູ່ບັນດົງບັນໄດມື້ນີ້. ແລ່ນເວັກເຕີ. ອາດິບເຕີລົບຄົມເນາະ. ແລ້ວກໍຊິເປັນແບບນີ້ພີ່ນ້ອງເນາະ ບໍ່ມີຄົມ ງາມ. ຊ່ອຍຊ່າງເພິ່ນຫິ້ວອັນນີ້ເຂົ້າກ່ອນເນາະ ໃຫ້ມັນ ສູງອີ່ຫຼີແນວເທິງເນາະ. ຕອນລາວຕອນມັນແຫ້ງຈະຕົກນະ. ດີບໍ່? ເອົາອີກ ໃຫ້ມັນເຕັມ. ຂຶ້ນມາຮອບໜ້າພຸ້ນເດີ ຊິຕັດຜົມໃຫ້ເດີ. ໂດຍ. ເນາະ ຮອບນີ້ເມືອປ້າກ່ອນ. ໂດຍ. ເນາະ ເບິດເວລາເນາະ ຮອບນີ້. ໂດຍ. ລົງໄປຮັບອັນເອົາລົດກ່ອນພີ່ນ້ອງເອີຍເນາະ ຮັບລົດ ອັນ ຮັບນ້ອງຊາຍກ່ອນ. ໄປ ເຈິງ ເນາະ. ຕົວນ້ອຍອີກເນາະ. ຕົວນ້ອຍອີກ ຕົວນ້ອຍກໍເຕັມຄືກັນ. ໂດຍ. ໄດ້ສ້າງຄືນບໍ່ໄດ້ເມົາບໍ່? ບໍ່ ພັກກ່ອນ. ພັກເນາະ. ເມື່ອຍ. ນີ້ບໍ່ໄດ້ພັກ ບໍ່ມີເງິນຊື້. ຫາຍໃຈບໍ່ຕິດວ່າ. ຫາຍໃຈບໍ່ຕິດເລີຍ. ກິນຫຼາຍ. ອີກອຶດໃຈດຽວພີ່ນ້ອງເອີຍເນາະ ອີກບໍ່ກີ່ຂັ້ນຕອນ. ມື້ນີ້ແລ້ວບໍ່ຊ່າງ ອັນບັນໄດມື້ນີ້? ຈັກ ຢ້ານມັນບໍ່ແຂງ. ຍັງ ຍັງບໍ່ແຂງ ຍັງເຮັດບໍ່ໄດ້ເນາະ. ມັນຕັ້ງແມ່ມັນໄດ້ບໍ່ໄດ້. ຕັ້ງໃສ່ປີ. ເທແລ້ວກໍສົ່ງຄົນອື່ນ. ຄຳວ່າມີໃບປະຕຸງປະຕູກໍຄືຊິແລ້ວຢູ່ມື້ນີ້ເນາະ. ຫ້ອງໜຶ່ງເທົ່າໃດ? 125,000. ເນາະ ເອົາເມື່ອຍກ່ອນ. ໄດ້ແລ້ວ ຫັ້ນກໍໄດ້ ສະມັນເຕັມເລີຍ ເອົານ້ຳມາ ຕັກນ້ຳມາໃສ່ ມັນແໜ້ນ. ໃຫ້ມັນແຫ້ງກ່ອນເນາະ. ນ້ອງເຈືອງ ອ້າຍຂໍຖາມແດ່ ອັນວ່າການເຮັດຮີດນີ້ ໝູນີ້ໃຫຍ່ສ່ຳໃດໝູ? ຮີດແຕ່ງງານບໍ່? ແມ່ນ ຮີດເຮືອນ ຮີດຊານ ຮີດແຕ່ງງານແຕ່ງຫຍັງນີ້ແຫຼະ. ໃຫຍ່ປະມານ 50 ໂລ. ອໍ ໂທ້. ແລ້ວກໍໝູນ້ອຍ ໝູນ້ອຍສອງ. ແບບເຮົາແຕ່ງຮີດອັນນັ້ນຊື່ໆນີ້ນະ ບໍ່ໄດ້ວ່າໃຫ້ແຕ່ງງົງແຕ່ງງານເດ້. ໂດຍ ຮີດແບບ ແມ່ນ ໝູກໍແມ່ນຮີດນັ້ນແຫຼະ. ຄັນງົວເຂົາກິນຊື່ໆ. ອໍ ຮີດ. ແບ້ໄດ້ ແບ້ໃຫຍ່ບໍ່ແບ້? ແບ້ກໍບໍ່ໃຫຍ່ປານໃດ ຕົວນ້ອຍກໍໄດ້. ໃຫ້ມັນອອກຊື່ແບ້. ເຫັນວ່າຊື່ເນາະ. ໃຫຍ່ ໝູນີ້ລະດັບ 30-40 ໂລໄດ້ຢູ່ບໍ່? ໄດ້. ໄດ້ຢູ່. ອັນບໍ່ໝູເຮັດຮີດເນາະ. ໂດຍ ໝູນ້ອຍສອງໂຕ. ດຽວຊິໄປຖາມທາງນ້ອງອອນເບິ່ງອີກກ່ອນພີ່ນ້ອງເອີຍເນາະ ວ່າເພິ່ນຊິເຮັດຮີດເຮັດຄອງນີ້ ໝູນີ້ມັນຈັກໂຕ. ໂດຍ ນະ ເຮັດກໍເຮັດສົມບໍ່ມີຫັ້ນແລ້ວເນາະ. ໂດຍ ມັນເປັນນຳເຮືອນ. ເຮົາເຮັດຄືຄົນມີນີ້ກໍເບິດຫຼາຍແລ້ວໂຕນະ. ໂດຍ ເອົາພໍເປັນຮີດນີ້ກໍຄືຊິບໍ່ແພງປານໃດມັ້ງເນາະ. ແບບຢາກໃຫ້ວິດຮີດຊື່ໆ. ຢາກໃຫ້ວິດຮີດຊື່ໆນີ້ນະ. ໝູນ້ອຍກໍໄດ້. ແບບວ່າເອີ້ນເຖົ້າແກ່ໃນໂຮມມາແລ້ວຈ້ຳໃຫ້ຮີດມັນແລ້ວຊື່ໆນະ. ໂດຍ ໝູນ້ອຍກໍໄດ້. ແບບເຮົາໃສ່ໝູໃຫຍ່ຫັ້ນຢ້ານຄົນຫຼາຍ. ຄົນຫຼາຍ. ອັນເວົ້າແລ້ວອັນນັ້ນເນາະ ວ່າເຕັມເຮືອນເຕັມຊານພຸ້ນແຫຼະອັນນັ້ນເນາະ. ໂດຍ ອັນນີ້ເອີ້ນແຕ່ເຖົ້າແກ່ລຸງຕາເພິ່ນມາຈ້ຳຮີດຈ້ຳຄອງພໍໃຫ້ມັນແລ້ວຊື່ນະ. ໂດຍ ໝູນ້ອຍກໍໄດ້ເນາະ. ໂດຍ ໝູນ້ອຍແບ້ໂຕໜຶ່ງເນາະ. ໂດຍ ດຽວຊິຖາມທາງນ້ອງອອນໃຫ້ລະອຽດອີກກ່ອນ ພໍດີທາງມີພະອາຈານພີ່ນ້ອງ ເພິ່ນຢາກຊ່ອຍຄ່າເຮັດຮີດໃຫ້ລາວ. ໂດຍ ພໍລາວໄດ້ເມືອນອນເຮືອນນອນຊານນຳຍາດຕິພີ່ນ້ອງໄດ້ແດ່ວ່າຊັ້ນເນາະ. ດຽວຊິໄປລົມນຳເພິ່ນກ່ອນຊິກັບບ້ານຈັກໜ່ອຍ. ລາວຢູ່ເຮືອນຢູ່ບໍ່ເນາະມື້ນີ້ເນາະ? ລະຢ້ານຢູ່ເຮືອນ. ຢູ່ເຮືອນຢູ່ເນາະ. ໂອເຄຊັ້ນ ເອົາ ພຸ້ນແຫຼະ ຂຶ້ນມາລອບໜ້າ ຫຼັງປີໃໝ່ເນາະ ປີໜ້າພຸ້ນແຫຼະ ຈຶ່ງຊິໄດ້ຂຶ້ນເຮືອນເຈົ້າເດີ. ໂດຍ ເຫັນທາງ FC ເພິ່ນບອກວ່າຊ່ວງວັນທີ 9 ພຸ້ນແຫຼະ ປີໜ້າ. ໂດຍ ເນາະ ອົດນອນຢູ່ຫ້ອງນ້ອຍຫັ້ນກ່ອນເນາະ. ມີແຕ່ຕຽມສາດໝອນມຸ້ງບາດນີ້ພີ່ນ້ອງເອີຍເນາະ. ຢູ່ຂອງກິນສູ່ແຂກສູ່ຄົນເພິ່ນແຫຼະ ມື້ຂຶ້ນເຮືອນຂຶ້ນຊານນີ້ເນາະ. ເອົາ ຈັ່ງຊັ້ນດຽວອ້າຍໄປຫານ້ອງອອນກ່ອນເນາະ ເມືອປ້າກ່ອນເດີລອບນີ້ເດີ. ສະບາຍດີ ສະບາຍດີເນາະ ຍິນດີນຳ ດີໃຈນຳພີ່ນ້ອງເອີຍ ໄດ້ເຮືອນງາມຂະໜາດເຮືອນລາວ. ໂອ້ ເນາະ ຊ່າງເອີຍ ເມືອປ້າກ່ອນເດີມື້ນີ້. ເມືອນັ້ນກ່ອນ ເມືອຮັບນ້ອງຊາຍກ່ອນ. ເອົາ ພີ່ນ້ອງເອີຍເນາະ ກໍຖືວ່າງົດງາມ ທາງບ້ານນ້ອງເຈືອງເພິ່ນເນາະ ໃສ່ລູກຕົງລູກຕິ່ງສຳເລັດມື້ນີ້ພີ່ນ້ອງ. ຍັງຂາດແຕ່ບັນໄດກັບໃສ່ໃບປະຕູເນາະ ສອງຂັ້ນຕອນນີ້ຄືຮຽບຮ້ອຍ. ເນາະ ຕັດພາບບັນຍາກາດມາທາງພີ້ບາດທີນີ້ພີ່ນ້ອງເອີຍ ທາງບ່າວຈັນເນາະ ເຂົ້າມາໜ້າບ້ານເຮືອນຊານຂອງນ້ອງອອນເພິ່ນພີ່ນ້ອງເອີຍ ແມ່ລ້ຽງດ່ຽວເນາະ ລູກສີ່ຄົນລ້ຽງຄົນດຽວພີ່ນ້ອງເອີຍ. ໂອ້ ເກັ່ງອີ່ຫຼີເນາະ. ປ້າ ເພິ່ງສັງເກດເຫັນຫັ້ນນະພີ່ນ້ອງເອີຍເນາະ. ປ້າ ມີຫຍັງຫ້ອຍຕຳຍ່າງຢູ່ເທິງເຮືອນລາວນະ. ອ້າ ໜໍ່ໄມ້ເດ້ພີ່ນ້ອງເອີຍ ໜໍ່ໄມ້ຖົງເນາະ ໜໍ່ໄມ້ດອງ ເປັນການຖະໜອມໜໍ່ໄມ້ໄວ້ກິນຍາມແລງ. ໂອ້ ເນາະ ບໍ່ທຳມະດາເດີ ນ້ອງອອນນີ້ພີ່ນ້ອງເອີຍ. ເປັນຄົນທີ່ວ່າຂະຫຍັນເນາະ ຜິດເທົ່າວ່າລູກຜົວເພິ່ນແບບນີ້ຊື່ໆເດ້ນີ້ເນາະ. ລູກຖ້າຜົວເປັນຫຼັກເປັນໃຈ ເປັນຄູ່ເປັນຄົນຈຸນເຈືອໃຫ້ລາວສະບາຍເດີແຫຼະ ຄອບຄົວນີ້ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນເຂົ້າມາຫານ້ອງເພິ່ນອີກກ່ອນ ກ່ອນຊິກັບບ້ານພີ່ນ້ອງ ເພາະວ່າທາງພະອາຈານເພິ່ນ ເຫັນນ້ອງເພິ່ນວ່າຢາກເສຍຄ່າຮີດຄ່າຄອງມື້ນັ້ນພີ່ນ້ອງເອີຍເນາະ ເພິ່ນກໍເລີຍວ່າຢາກໃຫ້ມາຖາມພີ່ນ້ອງເນາະ ນ້ອງອອນເພິ່ນຕ້ອງໃຊ້ຫຍັງແດ່ນະ ໃນການເສຍຮີດເສຍຄອງນີ້ແຫຼະພີ່ນ້ອງເອີຍ ເພິ່ນຊິປະເມີນວ່າເບິດເທົ່າໃດຫັ້ນນະພີ່ນ້ອງເນາະ. ກ້ຽງກວາຍເນາະ ເຮືອນຊານສະອາດສະອ້າງພີ່ນ້ອງເອີຍ ຕະລຸມຕະລາງ ລູກນ້ອຍເພິ່ນນອນເນາະ ທາງນີ້ນອນຢູ່ອູ່ ນີ້ບໍ່ມີຫ້ອງນ້ຳພີ່ນ້ອງເອີຍ ນ້ອງເພິ່ນເນາະ ເວລາເຂົ້າຫ້ອງນ້ຳຫ້ອງທ່າແລ່ນເຂົ້າປ່າຄືເກົ່າເນາະ. ນ້ຳນີ້ໃຊ້ນ້ຳໃດຫັ້ນກໍມີ ແລ້ວກໍໃຊ້ນ້ຳອັນວ່ານ້ຳປະປານີ້ກໍມີ. ເຮັດຫຍັງ ເຮັດຫຍັງຢູ່ ພາກັນເຮັດຫຍັງຢູ່ນີ້? ປອກໜໍ່ໄມ້. ໂອ້ ຫຍຸບໆຢູ່ເນາະ. ສະບາຍດີເນາະ. ນັ່ງລົງ ນັ່ງລົງລູກ. ໂອ້ ຫາໜໍ່ໄມ້ ໃຜໄປຫານີ້? ລູກເຮົາ. ນ້ອງທອນນີ້ບໍ່ໄປຫາລູກ? ສອງຄົນ. ເອີ ນ້ອງທອນ ເຈັບມື ລູກເຮົາບໍ່ໃຫ້ໄປ. ເອີ ເກັ່ງແທ້ເນາະ ນ້ອຍໆກໍຊ່ອຍແມ່ຫາພີ່ນ້ອງ. ອັນນີ້ຊິເຮັດທີ່ໃດບໍ່ນີ້ ເອົາໄປຂາຍບໍ່? ຢາກຂາຍ ຢາກເບິ່ງບຸນ ເຂົາເຮັດບຸນ. ເອີ ເພິ່ນຊິມີບຸນຢູ່ນີ້ມື້ອື່ນນີ້ບໍ່? ໂດຍ ມື້ອື່ນວັນຈັນ. ເອີ ຢາກພາລູກໄປຫຼິ້ນບຸນ ຢາກໄດ້ເງິນໄປຫຼິ້ນບຸນ. ເອີ ຢາກໄປນຳເຂົາເດ້ເຮົາ. ໄປເບິ່ງ ໄປຫຼິ້ນໄປເລາະເບິ່ງເນາະ. ໂດຍ. ເປັນບຸນນະ ຮາໂນຍ ພີ່ນ້ອງເອີຍ ເປັນພີ່ນ້ອງຫວຽດນາມເນາະ ເພິ່ນມາຕັ້ງວົງຢູ່ນີ້ ເປັນລະລຶກເຖິງອັນວ່າອະນຸສາວະລີ ເປັນສະຖານທີ່ແບບວ່າເກົ່າແກ່ເນາະ ທຸກຄົບຮອບແລ້ວເພິ່ນຈະມາເຮັດວ່າຊັ້ນ. ພວກອ້າຍບໍ່ໄດ້ຢູ່ນຳຊ້ຳເນາະ ຊິພາກັນກັບບ້ານກ່ອນນ້ອງເອີຍເນາະ. ໃຫ້ລູກອັນປອກອັນນີ້ຢູ່ນີ້ຖ້າ ດຽວອັນມາພີ້ກ່ອນ ດຽວຊິຖາມໜ້ອຍໜຶ່ງເນາະ. ເພິ່ນປອກໜໍ່ໄມ້ໃສ່ຖົງແລ້ວກໍຊິໄປຂາຍນີ້ເນາະ. ໜໍ່ໄມ້ນ້ອຍໆ ພີ່ນ້ອງເອີຍ ຈັກຊິໄດ້ຈັກພັນເດ້ເນາະ. ເອົາ ພາລູກກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ມີໄປສັງສູ່ລູກກິນມື້ນີ້? ກິນໝູ. ໝູເຂົາໃຫ້ວານນີ້. ເອີ ແມ່ນ້ອງເຈິງ ໃຫ້ເຮົາ. ໂດຍ ກະທາງບ່າວຈັນນີ້ຊິພາກັນກັບບ້ານກ່ອນມື້ນີ້ເດີ ເນາະ ຊິພາກັນເດີນທາງເມືອເນາະ. ແຕ່ວ່າກ່ອນຊິກັບບ້ານກະພໍດີມີທາງພະອາຈານໃຫ້ຖາມ ພີ່ນ້ອງເອີຍເນາະ. ແບບໝູນີ້ໃຫຍ່ບໍ່ນ້ອງໝູ? ໃຫຍ່. ຮະ? ໃຫຍ່. ເອົາເຮັດຮີດເຈົ້າຫັ້ນໃດ? ໂດຍ. ປະມານຈັກໂລໝູ? ເຮົາເຮັດແບບວ່າພໍແລ້ວນີ້ກໍບໍ່ໄດ້ບໍ່? ແບບວ່າເອົາແບບວ່າສ່ຳເຮົາມີຊີ້ນະເນາະ. ໂດຍ. ສ່ຳລ່ຳມັນນະ ໝູ ໃຫຍ່ ໃຫຍ່ສ່ຳຕົກນ້ຳ. ເອີ ໝູແບບວ່າເອົາໄປອັນນັ້ນເພິ່ນນະເນາະ ປະມານເທົ່າໃດ ເຄີຍຊື້ແຕ່ເກົ່າ ໝູ? ເກົ່າ ເຮົາຊື້ແຕ່ເກົ່ານີ້ປະມານ ແຕ່ເກົ່າເຂົາຊື້ລ້ານ 500,000. ໝູແມ່ນບໍ່? ໂດຍ. ດຽວນີ້ເຮົາບໍ່ຮູ້ ແພງແລ້ວ. ແຕ່ວ່າຢູ່ໃນລາວນີ້ເນາະ ແຕ່ເກົ່າເນາະ. ໂດຍ. ປະມານ 500,000 ໝູເນາະ. ໂດຍ. ແລະແບ້ເດ້ບາດນີ້? ເຈົ້າວ່າມີແບ້ນຳບໍ່? ແບ້ປະມານເທົ່າໃດ? ປະມານນ່ອງໜຶ່ງນີ້ແຫຼະແບ້ກະເນາະ. ໂດຍ. ວ່າຊິເອົານ້ອຍຫຼາຍມັນກະຄືວ່າໂພດເນາະ. ໂດຍ. ເອີ ປະມານນ່ອງໜຶ່ງ ແບ້ໂຕໜຶ່ງ ແລ້ວກະມີຫຍັງອີກແດ່ເຈົ້າເວົ້ານະ? ໄກ່. ມີໄກ່ອີກ. ໄກ່ຈັກໂຕ? ໄກ່ປະມານ 10 ໂຕ. ອໍ ໄກ່ 10 ໂຕ ໂຕລະແສນເນາະ ວ່າຈັນເຄີຍຊື້ໂຕລະແສນ 10 ໂຕ. ນ້ອຍໆ ກໍ ເອີ ໄກ່ປະມານ 10 ໂຕ ແລ້ວເງິນເທົ່າໃດເຈົ້າເວົ້າວານນີ້? ເງິນເອົາໃຫ້ເພິ່ນຫັ້ນນະ. ເງິນ 200,000. ໃຫ້ເຂົາເວົ້າ ໃຫ້ເຖົ້າແກ່ນຳ ໃຫ້ເຖົ້າແກ່ເພິ່ນ ເວລາເພິ່ນມາເວົ້າຫຍັງໃຫ້ຫັ້ນເນາະ. ໂດຍ. ເອີ ແລ້ວກໍມີຫຍັງອີກແດ່ບາດນີ້? ມີເທົ່ານີ້ບໍ່ຫຼັກໆແລ້ວ? ໂດຍ. ອໍ ມີແຕ່ເຮົາຢາກໃຫ້ເອື້ອຍອ້າຍນຳ. ແບບວ່າອັນເອົາເງິນໃສ່ມືເພິ່ນນຳເນາະ. ໂດຍ. ຈັກຄົນມືເອື້ອຍເພິ່ນ? ເອື້ອຍອ້າຍເຮົາ ຜູ້ໜຶ່ງເອື້ອຍ ສອງກັບອ້າຍ. ສອງຄົນ. ໂດ ໂດຍ ແຕ່ພີ່ນ້ອງອ້າຍເຮົາເດ້ ພີ່ນ້ອງອ້າຍເຮົາກໍຮັບຄືກັນ. ແບບ ກໍວ່າເຈົ້າຊິໃສ່ມືເພິ່ນຫຼາຍບໍ່? ເຮົາຢາກໃຫ້ອ້າຍເຮົາ 3 ລ້ານ ຄັນເຮົາມີນີ້ ເຮົາຢາກໃຫ້ 5 ລ້ານ. ເຮົາບໍ່ມີ ເຮົາ ຄັນວ່າແລ້ວຮີດ ເຮົາຢາກໃຫ້ 3 ລ້ານ. ເອົາ ສົມມຸດວ່າເຮົາກໍເອົາແຕ່ພວກຂອງຢູ່ຂອງກິນກ່ອນຊີ້ກໍໄດ້ບໍ່? ໂດຍ. ເນາະ ເອົາພວກໝູ ແບ້ ໄກ່ຊີ້ນະ ໄປໃຫ້ເພິ່ນກ່ອນເນາະ ແລ້ວກໍເງິນໂຕທີ່ວ່າໄປໃຫ້ເຖົ້າແກ່ເພິ່ນນັ້ນແຫຼະເນາະ ກ່ອນ ໂຕນັ້ນຍັງວ່າກັນນຳຫຼັງກໍໄດ້ຕິເນາະ. ໂດຍ. ມີເທົ່າໃດຍື່ນເພິ່ນເລັກໆນ້ອຍໆກໍໄດ້ໂຕນັ້ນເນາະ. ໂດຍ. ດຽວຊິລອງປະເມີນເບິ່ງກ່ອນເນາະ ແຕ່ວ່າລອບນີ້ຄືຊິບໍ່ທ່ວງບໍ່ທັນ ພີ່ນ້ອງເອີຍ ບ່າວຈັນຊິກັບບ້ານກ່ອນ. ໂດຍ. ເນາະ ເປັນລອບໜ້າເດີ. ໂດຍ. ດຽວຊິ ຍັງຄາວຽກຄືກັນ. ຍັງບໍ່ໄດ້ປູກມັນ. ພໍດີອ້າຍຂຶ້ນມາ ພໍດີເຮົາແລ້ວປູກມັນ. ຍັງຊິປູກມັນອີກບໍ່ນີ້? ໂດຍ. ເພິ່ນເຮັດຄອງໃຫ້ແລ້ວບໍ່? ເຮັດແລ້ວ. ຍັງແຕ່ໄປປັກໃສ່ຊື່ໆ ບາດນີ້. ໂດຍ ລາວຢາກໄດ້ລ້ານ 5 ເຮົາຂໍແດ່ ເຮົາຂໍ ຢາກໃຫ້ລ້ານ ເຮົາໃຫ້ລາວລ້ານ 2 ລາວຂໍລ້ານ 3. ຄ່າໄຖແມ່ນບໍ່? ໂດຍ. ໂອ້ ພີ່ນ້ອງ ແພງເນາະ. ໂດຍ. ເພື່ອເພິ່ນປັບເຮັດຄູກໍບໍ່ແພງໄດ໋ພີ່ນ້ອງເອີຍ ເພາະວ່າເພິ່ນເຮັດເປັນຮ່ອງເປັນຄູໃຫ້ເນາະ. ນີ້ເຮົາມີແຕ່ໄປປັກໃສ່ຊື່ໆ ບາດນີ້. ເບິດໄປຫຼາຍເຕີບເລີຍເດ້ຫັ້ນເງິນເນາະ. ໂດຍ. ເອີຍ ມີທາງພະອາຈານຝາກຖາມພີ່ນ້ອງເອີຍ ເພິ່ນວ່າຄຳເປັນໄປໄດ້ ເພິ່ນວ່າຢາກຊົດຢາກຊ່ວຍໂຕທີ່ເຮັດເສຍຄ່າຮີດນີ້ແຫຼະເນາະ. ໂດຍ. ເພາະວ່າກ່ອນຊິໄປເອົາລູກເອົາຜົວອອກຫັ້ນ ກໍຢາກໃຫ້ເຈົ້າເຮັດຮີດໃຫ້ມັນຈົບກ່ອນ. ໂດຍ. ເພື່ອອະນາຄົດລູກຜົວບໍ່ຖືກບໍ່ຕ້ອງກັນອີກ ແລ້ວຈັ່ງເມືອຫຼັບເມືອນອນຢູ່ນຳພີ່ນຳນ້ອງກໍໄດ້ຫັ້ນນະເນາະ. ແບບນັ້ນກ່ອນ ເອົາໂຕນີ້ກ່ອນເນາະນ້ອງເດີ. ຕອນຊວນໄປຢ້ຽມຜົວຢ້ຽມຫຍັງນະ ກະຈັ່ງວ່າກັນອີກໂຕນັ້ນເນາະ. ບໍ່ໃຫ້ ບໍ່ໃຫ້ ບໍ່ເປັນຫຍັງ. ເອົ້າ ມື້ນີ້ອ້າຍບໍ່ໄດ້ຊື້ຫຍັງມາຝາກຊ້ຳ. ອັນມີແຕ່ຊິເອົາເງິນໃຫ້ ອັນອີ່ຫຍັງໄປດິນບຸນເດີ ໄປດິນບຸນນັ້ນວ່າ ເມືອບ້ານໃຫ້ອ້າຍເມືອໜໍ່ໄມ້. ຫາໜໍ່ໄມ້ໃສ ໜໍ່ໄມ້ຢ່າດອກ ມັນບໍ່ມີກໍຢ່າແລ້ວເນາະ. ຜັກກູດ ຊິໃຫ້ ອ້າຍ ຫາມີຜັກກູດບໍ່? ໂດຍ. ໃສເບິ່ງ ເບິ່ງຫັ້ນເບິ່ງຢູ່ ຫຼາຍບໍ່? ຄັນຫຼາຍຄືບໍ່ເອົາໄປຂາຍເນາະ. ໃສເບິ່ງ ຊິຊື້ຊ່ອຍມາເບິ່ງ. ບໍ່ເອົາ ບໍ່ເອົາເບິດເດີຊະເດີ ເອົາໃຫ້ໜ້ອຍໜຶ່ງ. ໂອ້ ຫຼາຍແທ້ອັນນີ້. ເອົາໄປເອົາເມື່ອວານນີ້. ເອົາໃຫ້ຈັກອັນ ຈັກສີ່ຫ້າມັດຫັ້ນ ແລ້ວຈະເອົາໄວ້ຂາຍເນາະ. ເອົາແຕ່ອັນນີ້ ກັບໜໍ່ໄມ້ບໍ່ເອົາກໍຢ່າເນາະ ເອົາໃຫ້ເຈົ້າໄວ້ຂາຍອີກກໍແລ້ວກັນ. ອັນນີ້ ອັນຊ່ອຍ ອັນຄ່າລູກໆໄປດິນບຸນມື້ອື່ນເດີ. ເອົາ ຫຼ້າ ເອົາ ນົບມື ເອົາ ນົບມື ນົບມື. 100,000 ເດີ ປັນກັນເດີ ປັນກັນຜູ້ຈັກ 10 ເດີເນາະ. ເອົາເງິນໃຫ້ຜູ້ໃດ 10 ປັນໄປດິນ ອັນຊື້ຂະໜົມເດີ. ມີຖົງຢາງບໍ່? ເອົາໃສ່ອັນນີ້ອ້າຍແດ່ ເພາະວ່າຊິເອົາເມືອ. ໂອ້ ເປັນຕາອັນນັ້ນຢູ່ເດ້ພີ່ນ້ອງເອີຍ ເປັນຕາແຊບເດ້ເນາະ ຜັກກູດງາມໆເນາະ. ນີ້ ງາມໆເລີຍ ລາວເອົາມາເນາະ ລາວຊັນໃສ່ນ້ຳໄວ້. ເອົາຈັກສີ່ຫ້າມັດຫັ້ນກໍພໍແລ້ວ. ເອົາເມືອລວກຈ້ຳແຈ່ວ ຫຼືວ່າຜັດໃສ່ນ້ຳມັນຫອຍເນາະ ແຊບເດ້ພີ່ນ້ອງເອີຍ. ບໍ່ຕ້ອງຄິດຫຼາຍ ເຈົ້າກໍໄດ້ເນາະ ບໍ່ຈະຄິດຫຍັງຫຼາຍດອກ. ຍັງບໍ່ໄດ້ກິນເຂົ້າເລີຍ. ຍັງບໍ່ໄດ້ກິນເຂົ້າຢູ່. ໂດຍ. ໂອ້ ຊິເພນໄດ໋ ຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ ບໍ່ໃຫ້ມັນຈ່ອຍແນວໃດອັນນີ້ເນາະ. ແບບເຮົາຍັງຄິດຫຼາຍເດ້. ພໍແລ້ວ ພໍແລ້ວ ເອົາສ່ຳນັ້ນກໍພໍແລ້ວ. ໃຫ້ໝົດເລີຍ. ເອົາ ໂອ້ຍ ເອົາໄວ້ຂາຍ ໃຫ້ບ່າວບຸນແດ່. ອ້າວ ເນາະ. ຄັນເຈົ້າໄປຂາຍນີ້ມັດເທົ່າໃດເຈົ້າຂາຍ? 5,000. ກໍສ່ຳດອກຊື້ເອົາຂອງລາວຄືເກົ່າແລ້ວນີ້ພີ່ນ້ອງ. ໜໍ່ໄມ້ເອົາໄວ້ຂາຍເດີ ບໍ່ເອົາໃຫ້ກໍຢ່ານະ ເອົາແຕ່ອັນນີ້ກໍພໍແລ້ວ. ນີ້ພີ່ນ້ອງເອີຍເນາະ ແບ່ງກັບບ່າວບຸນເນາະ. ໂດຍ. ໂອເຄ ໄດ້ ໄດ້ ດຽວຊິເອົາໃຫ້ບ່າວບຸນເພິ່ນເດີເນາະ. ໃຫ້ກິນເຂົ້າກ່ອນ. ໄດ້ແລ້ວ ອັນອ້າຍກິນແລ້ວກີ້ນີ້ເນາະ ກິນໂລດເຈົ້າເດີ. ໂດຍ ມາ ຈັ່ງຊັ້ນອ້າຍກັບບ້ານກ່ອນມື້ນີ້ ດຽວພຸ້ນແຫຼະ ອັນຮອບໜ້າຊິຂຶ້ນມາຫາໃໝ່ເດີ. ໂດຍ ຂອບໃຈຫຼາຍໆ ອັນນີ້ພີ່ນ້ອງເອີຍ ດຽວຊິ ຂອບໃຈອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ໄປສິ່ງໃດມີແຕ່ໂຊກໃຫ້ໝານ ໄປສິ່ງໃດໃຫ້ລອດປອດໄພ ຂໍໃຫ້ຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ອາຍຸຍືນຍາວ ຂໍໃຫ້ເທວະດາຮັກແພງຫຼາຍ ທັງໝົດຄອບຄົວອ້າຍເດີ. ໂດຍ ສາທຸ ໂດຍ ທັງຂອບຄຸນຂອບບຸນທັງພະອາຈານເດີ. ໂດຍ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ເທວະດາຮັກແພງຫຼາຍ ພະອາຈານເດີ ທັງໝົດ ໂດຍ ທັງໝົດພະອາຈານມາທັງສາມ ມາແຈກເຄື່ອງເດີ. ໂດຍ ອໍ ພະອາຈານທີ່ເພິ່ນມາແຈກເຄື່ອງນີ້ ເຂົາເຈົ້າໄດ້ນຳເພິ່ນຢູ່ບໍ່? ໂດຍ ໂອ້ ພີ່ນ້ອງເອີຍເນາະ ອັນນີ້ເປັນພະອາຈານອີກຄົນ ພີ່ນ້ອງເອີຍເນາະ. ພະອາຈານອົງທີ່ວ່າເພິ່ນມາແຈກເຄື່ອງນັ້ນກະ ເພິ່ນລົງໄປພາກໃຕ້ເລີຍໄປຈັກ ພີ່ນ້ອງເອີຍ ຍັງບໍ່ທັນກັບຊ້ຳຕອນນີ້ເນາະ. ອັນນີ້ພະອາຈານຢູ່ຝັ່ງໄທພຸ້ນ ອັນນີ້ເນາະ. ກະເພິ່ນໃຫ້ມາທັກມາຖາມເບິ່ງ ພີ່ນ້ອງເອີຍ ຈັກຊິເບິດເທົ່າໃດເນາະ ດຽວຊິລວມຍອດໃຫ້ເພິ່ນເບິ່ງເນາະ. ໂດຍ ໂອເຄ ມື້ນີ້ໄປກ່ອນຊັ້ນເນາະ. ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍເດີເນາະ. ໂອ້ຍ ຂໍໂຕກ່ອນມື້ນີ້ ພີ່ນ້ອງເອີຍເນາະ. ໄປ ນີ້ແຫຼະ ເຮືອນຊານບ້ານຊ່ອງນ້ອງເພິ່ນກະ ພີ່ນ້ອງເອີຍເນາະ ກະຍັງຄືເກົ່າເນາະ. ພີ່ ຍັງງົດຍັງງາມຢູ່ ກະບໍ່ມີຫຍັງເພມ້າງ ກະຢູ່ໄດ້ຕະຫຼອດ ພີ່ນ້ອງເອີຍເນາະ. ບໍ່ມີຫຼ້າບໍ່ມີລົງ ທາງນີ້ກໍໄດ້. ເອົາເນາະ ຂອບມຸກຂອບໃຈຫຼາຍໆ. ດຽວຊິປະເມີນຄ່າໃຫ້ ພີ່ນ້ອງເອີຍເນາະ. ກະເຮັດຕາມທີ່ມີຫັ້ນແຫຼະເນາະ. ເຮົາບໍ່ມີ ເຮົາກະຊິເອົາໃຫຍ່ຄືໝູ່ກໍບໍ່ໄດ້ ເຮັດພໍແລ້ວຮີດເນາະ. ໝູກະຊິຢູ່ປະມານລ້ານຫ້າ ແບ້ກະຊິຕົກຢູ່ປະມານລ້ານຫ້ານີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະໄກ່ 10 ໂຕ ກະປະມານລ້ານໜຶ່ງເນາະ ແລ້ວກະເງິນລ້ານສອງ ນັ້ນແຫຼະ ມີແຕ່ເທົ່ານັ້ນເນາະ. ດຽວຊິລວບລວມເບິ່ງກ່ອນວ່າຊິເບິດເທົ່າໃດ ພີ່ນ້ອງເອີຍ. ເອົາ ຈັ່ງໃດກະດຽວຕິດຕາມເບິ່ງນຳກັນເນາະ. ເອົາ ຈັ່ງໃດກໍຂອບຄຸນພະອາຈານຫຼາຍໆ ທີ່ໃຫ້ບ່າວຈັນເຂົ້າມາທັກມາຖາມເລື່ອງນີ້ເນາະ ມອງເຫັນຄວາມສຳຄັນໃນການຮີດຄອງ ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນຊິໄດ້ກັບໄປຢູ່ນຳພີ່ນ້ອງໄດ້ ເວລາຜິດເວລາບໍ່ຖືກບໍ່ຕ້ອງກັນກັບລູກກັບຜົວ. ອັນນີ້ເມື່ອບໍ່ສາມາດຂຶ້ນເຮືອນໄດ້ ພີ່ນ້ອງເອີຍ ຮີດເພິ່ນກໍໄດ້ເນາະ. ໂອ້ຍ ຈັ່ງແມ່ນຍາກເນາະ ພີ່ນ້ອງເນາະ. ເພິ່ນເຄີຍຖືກັນແບບນີ້ ພີ່ນ້ອງ ເຮົາຊິໄປບິດເບືອນເພິ່ນກໍບໍ່ໄດ້ເນາະ ຮີດຄອງເພິ່ນເຄີຍນັບຖືກັນມາເນາະ. ໄປ ຄລິບນີ້ໄປແລ້ວ ພີ່ນ້ອງ. ສະບາຍດີ ສະຫວັດດີເດີ. ອ້າຍ ໄປຖ້າບ່າວບຸນກ່ອນ ພີ່ນ້ອງເອີຍ ເພິ່ນໄປຫານ້ອງແຊເນາະ.